ສະບາຍດີ. ດຽວນີ້ກະ 8 ໂມງຕອນແລງ ພວກເຮົາຢູ່ເມືອງວັງວຽງ ກະພາກັນໄດ້ອອກມາຫາກິນອາຫານຢູ່ I Cafe ບໍ່ແມ່ນ I Cafe ເນາະ ຢູ່ທາງຂ້າງ I Cafe ເພາະວ່າທາງໃນນີ້ເພິ່ນກະມີຫຼາຍຮ້ານອາຫານ ອາຫານຫຼາຍແບບ ມີຮອດພິດຊາ ມີຮອດອາຫານຈີນ ອາຫານຝຣັ່ງ ອາຫານຫຼາຍແບບເນາະ ແລ້ວກະຕ່າງປະເທດກະຫຼາຍ ແລະ ອາຫານພວກເຮົາຊິກິນນີ້ກະຊິເປັນຢູ່ຮ້ານນີ້ເນາະ. ນີ້ ມື້ນີ້ກະມານຳກັນນຳເຈັດຄົນ. ຮ້ານນີ້ກະຊິເປັນຮ້ານອັນນີ້ເນາະ ຊື່ຮ້ານຂອງເພິ່ນ ຄັນຜູ້ໃດອ່ານໄດ້ເນາະ ພາສາລາວ ຊື່ຮ້ານຂອງເພິ່ນ ອັນນີ້ ນີ້ ຮ້ານຂອງເພິ່ນຊື່ວ່າ D&T Grill Duck Chicken Pig Fish. ແລ້ວພວກເຮົາກະໄດ້ສັ່ງ ພວກເຮົາໄດ້ສັ່ງຫຍັງແດ່? ເອົາອັນນ່າ ຜັກບຸ້ງສອງ ເອົາລາບເປັດສາມ ເອົາຕຳສາມ ຕຳສາມ ແລ້ວກະເພິ່ນກະຊື້ເປັດມາ ປີ້ງເປັດ. ໂອ້ ປີ້ງເປັດມາ. ປີ້ງເປັດອັນລະເທົ່າໃດນີ້? 70 ພັນກີບ. ບໍ່ ແພງ. ຢູ່ວຽງໄປທາດຫຼວງ 70 ພັນໄດ້ໝົດໂຕເດ້. ເທົ່າໃດ ເທົ່າໃດກັບໜຶ່ງ? 70 ພັນກີບ. 70 ພັນກີບ. ປີ້ງໄສ້. ໂອ້ ໂອ້ ຢາກແພງເລີຍເນາະ. ອັນນີ້ 70 ພັນວະນີ້? ແມ່ນ 70 ພັນ. ວ້າວ ເອົາໝົດໂຕ ເຂົາບໍ່ມີໝົດໂຕອະ? ບໍ່ມີ ມັນເປັນແບບວ່າເປັດແຊ່ແຂງ. ເຈົ້າຄິດວ່າແພງບໍ່ 70 ພັນ? ແພງ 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 ແມ່ນ. ອັນນີ້ຄືກັນ ອັນນີ້ໄສ້ໝູເນາະ. ແມ່ນ ໄສ້ໝູ. ໂອ້ ມື້ນີ້ເຫັນບໍ່ ຂ້ອຍໄປຊື້ຢູ່ອັນນ່າ ຢູ່ຖ້ຳ ຢູ່ຖ້ຳຈັງຫັ້ນ 80 ພັນ ໄດ້ເປັນເທົ່າໃດເທົ່າ ໄດ້ຫຼາຍເທົ່າເດ້. ແມ່ນ. ຕອນທຳອິດອັນມອກເພິ່ນສັ່ງປາສອງໂຕເນາະ ແລ້ວກະເລີຍປ່ຽນໃຈ ເພາະວ່າແນມເຂົ້າໄປທາງອັນເຫັນປາຫຼັບຕາ ປາມັນແນມເບິ່ງ ປາມັນແນມເບິ່ງ ມັນວ່າ please ເນາະ ມັນວ່າຫຍັງເກາະ ໂຕປາ? ໂອ້ ບໍ່ຕ້ອງກິນຂ້ອຍເດີ. ໂອເຄ. ເຂົາກະເລີຍປ່ຽນໃຈເນາະ. ອີຕົນສັດ. ມື້ນີ້ຢ່າສູ່ກິນຂ້ອຍຊະ ເພິ່ນວ່າ. ອ່ະ ກິນເບຍ Heineken ອາ ທີ່ມາລາວກິນເບຍລາວເນາະ. ເອົາ ນີ້ ດຽວນີ້ອາຫານພວກເຮົາສັ່ງຮຽບຮ້ອຍແລ້ວເນາະ ແລ້ວເພິ່ນກຳລັງ ອັນນ່າ getting ready ເນາະ ທາງທີ່ເພິ່ນເຮັດຕຳສົ້ມ ທາງເພິ່ນເຮັດຂົ້ວ ກະຊິມີຂົ້ວຜັກບົ້ງນຳ ແລ້ວກະມີລາບເປັດເພິ່ນເຮັດ ນີ້ເນາະ. ມື້ນີ້ອາກາດດີຢູ່ວັງວຽງ. ຮະ? ຢູ່ວັງວຽງນີ້ນະ ມັນອາກາດດີທຸກມື້ ບໍ່ຕ້ອງໃຫ້ໂຈ້ບອກວ່າມີແຕ່ມື້ນີ້ ໂອເຄ ມັນທຸກມື້ມັນອາກາດດີ ທຸກມື້ອາກາດດີເນາະ ທຸກມື້. ມື້ນີ້ຂໍຖາມມັກກິນແຊບເນາະ ມື້ນີ້ ອັນນ່າ ເປັນມື້ອີ່ຫຍັງ ຄືວ່າເບິດທຸກຄົນໃສ່ເສື້ອ ອັນນ່າ ມື້ນີ້ວ່າ ມື້ນີ້ມື້ vacation ເຮົາເອົາ vacation ມາຫຼິ້ນນຳກັນ ໝູ່ຮັກໝູ່ແພງ ອ້າຍນ້ອງກັນນີ້ແຫຼະເນາະ ແລ້ວກະມີນ້ອງສາວນ້ອຍ ເຫັນບໍ່? ຮັກພວກເຮົາມານັ່ງກິນມ່ວນ ຫາກເຮົາໄດ້ເສື້ອໃໝ່ ຢູ່ໃດເຮົາຄ່ອຍ order ເສື້ອ ອັນນີ້ເຮົາຢາກໃຫ້ໝົດທຸກຄົນຮູ້ວ່າເສື້ອນີ້ບໍ່ໄດ້ຂາຍເດີ ເອົາໃຫ້ FC ຊື່ໆ ຫາກ FC ຫັ້ນຕ້ອງໄດ້ຈ່າຍຄ່າສົ່ງ ເພາະວ່າຂ້ອຍນີ້ບໍ່ມີເງິນພໍຈ່າຍຄ່າສົ່ງຫຼາຍ you know ຄ່າສົ່ງນີ້ຂ້ອຍຕ້ອງໄດ້ຮູ້ວ່າລາຄາເທົ່າໃດກ່ອນ ໄປເບິ່ງວ່າມັນເທົ່າໃດ you know ເຊັ່ນໄປບ່ອນນີ້ ເຊັ່ນໄປບ່ອນນັ້ນ ຫາກມີແຕ່ຄ່າສົ່ງຫັ້ນແຫຼະໄປ ຄ່າສົ່ງກະຊິບໍ່ແພງປານໃດດອກເນາະ. ຝາກໃຫ້ຮູ້ວ່ານາຍເດັກໂປຣໂມດເສື້ອ ໂປຣໂມດເສື້ອເນາະ. ລົງ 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 ດຽວ ລົງ ລົງ. ແລ້ວກະ ຫ້ວຍ ຄັນເວົ້າວ່າແບບຊັ້ນ ຮູ້ບໍ່ ບາງຄົນເຂົາເຈົ້າຢາກໄດ້ເດ້ ຮູ້ບໍ່? ຊິເຮັດຈັ່ງໃດຈັ່ງຊິໄດ້ເສື້ອ? ຮະ? ຊິເຮັດຈັ່ງໃດຈັ່ງຊິໄດ້ເສື້ອບາດນີ້? ຂ້ອຍກໍອັນນ່າ Messenger ມາ ແລ້ວຂ້ອຍຊິຕອບ. ໂອ້. ຊິຕອບວ່າສົ່ງທີ່ຢູ່ມາ ບອກວ່າໄຊໃດ small, medium, large, extra large. I think that's what I have, right? Small, medium and large. Extra large, something like that. ໂອເຄ. ອັນໜ້າບາດມັນໝົດແລ້ວກໍໝົດເດ້ ເຮົາຕ້ອງໄດ້ສັ່ງໃໝ່. ໃຫ້ເພິ່ນພິມໃໝ່ໃຫ້. ເຮົາຄິດວ່າວິດີໂອໂຕນີ້ເຮົາອອກໄປນີ້ ເຈົ້າຊິມີພໍຢູ່ບໍ່? ພໍບໍ່ພໍກໍບໍ່ຮູ້ ຫາກ you know ອັນນ່າ ພິມເສື້ອນີ້ມັນກໍບໍ່ໄດ້ຖືກເດີ. ແມ່ນໆ ອັນນ່າ you know ໂຕໜຶ່ງກໍປະມານ 4-5 ດອນລະເນາະ. ແມ່ນໆໆ ຈ່າຍ 4-5 ດອນ. ຄັນແມ່ເຮົາເບິ່ງນີ້ ລາວກໍຊິຮ້າຍເຮົາ ມຶງເອົາເຮັດຫຍັງ ມຶງມີເງິນຫຼາຍບໍ່ເນາະ? ກໍບໍ່ມີຫຼາຍ ເຮົາເຮັດນັ້ນແຫຼະ ໃຈດີມ່ວນ. You know ຄັນຢາກ donate ຄັນສົ່ງໄປໃຫ້ ຢາກ donate ກໍ donate ກໍໄດ້ you know ບໍ່ເປັນຫຍັງ donate ຈ່າຍຄ່າເສື້ອ you know ໄປຊື້ມາອີກ ຊື້ມາອີກ ຊື້ມາອີກໃຫ້ຄົນຊື່ໆນະ. ຫາກບໍ່ໄດ້ຂໍດອກ ມີແຕ່ວ່າຄັນມີອາລົມ ມີຢາກເຮັດແບບໃດກໍ ຄັນຢາກຊ່ອຍກໍຊ່ອຍ ດີໃຈ ຫຼາຍຄົນກໍຊ່ອຍ សូມຂອບໃຈຫຼາຍໆເດີ ໝົດທຸກຄົນເດີ ສາທຸເດີ. ເອົາ ມັກກິນແຊບ ລາວຢູທູບເບີຢູ່ນະຄອນຫຼວງວຽງຈັນ ແຕ່ວ່າດຽວນີ້ມາຫຼິ້ນວັງວຽງ ເບິດທຸກຄົນໃສ່ເສື້ອຂອງເພິ່ນ ມັກກິນແຊບ. ນີ້ ມັກກິນແຊບ. ອັນນັ້ນກໍເສື້ອມັກກິນແຊບ. ແຊບ ແຊບ. ມັກກິນແຊບເບິດ. Represent his friend. Your brother, bro. Support ກັນເນາະ. What? Representing for Markin. You know. ໂອ້ ນັກເສີບນ້ອຍ. ໂອ້ ຮູ້ຈັກຊ່ອຍພໍ່ແມ່ແລ້ວສ່ຳນີ້. ດີຫຼາຍ ດີຫຼາຍ. 들어가야 되는데. ໄດ້ຖ້ວຍກັບບັດນີ້ນະ. ເອົາເລີຍ ເລີຍ. ຍັງອີ່ຫຍັງໃນນີ້ ອາຫານ? ຮະ? ຍັງອາຫານຄົນບ້ານນອກ. ຍັງອາຫານບ້ານນອກເນາະ. ໂອ້ ອັນນີ້ກໍຊິເປັນອາຫານໃນເມືອງຕິຊັ້ນນະ. ໃນເມືອງ. ມາເບິ່ງອາຫານເພິ່ນ. ເດີ ລາບເດີ ລາບ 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 ມາກິນນຳກັນເດີ. ໂອ້ ມີປີ້ງເປັດ. ແຊບໆໆ. ຕຳບັກຫຸ່ງ ລາບເປັດ ຕຳເຂົ້າປຸ້ນ. ລາບເປັດ ຫຼາຍຢ່າງ. ໂຕນີ້ຍັງຕຳຍັງບໍ່ມີເທື່ອ ຈັກໜ້ອຍຊິມາຢູ່ ຄົນຕຳ ມາອີກເນາະ. ມື້ນີ້ຄົນກິນກໍເປັນ Very delicious. ຕຳເຂົ້າປຸ້ນມາເດີ. ອັນນີ້ເປັດເດ້ເນາະ ຄືໃສ່ແທ້. You know the Lao food that have the tornillo. ມາກິນແຊບໆ. ໂອ້ ຂົ້ວຜັກບົ້ງ ພຸ້ນ ອັນນີ້ແຫຼະອາຫານບ້ານນອກນະ. ແມ່ນ ຂອງແຊບ ແຊບ ແມ່ນ. ມາພີ່ນ້ອງ ມາທຸກຄົນມາກິນເຂົ້ານຳກັນ ກິນເຂົ້າແລງນຳກັນຢູ່ລິມທາງວັງວຽງ. ວາງໄວ້ນີ້ກ່ອນ ວາງໄວ້ນີ້ກ່ອນ. ຜູ້ໃດໄດ້ຂໍເອົາ. Try the ຕຳທະເລ already? This one was better than the one we ate yesterday. Yeah. The ຂົ້ວຜັກບົ້ງ. ແມ່ນ. ຂົ້ວຜັກບົ້ງແຊບເນາະ. ໂອ້ ລາບເປັດ. Yeah, this one good. ແຊບຫຼາຍ. ລາບເປັດ. ຂົ້ວຜັກບົ້ງ so good right now. Fresh. Sticky rice sauce in there. ທັງແຊບທັງເຜັດ. ພວກເຈົ້າຍັງບໍ່ໄດ້ຕຳປຸ້ນລົດກັນເທື່ອຫວາ? ເຈົ້າບໍ່? Come and give them some. ລາບເປັດ. I'm waiting for my boy wife. ອາຫານເຕັມໂຕະພຸ້ນນະ. ມາເລີຍ. ໂອ້ ພິລຶກຫຼາຍ ຄົນເຈັດຄົນກິນນີ້. ແຊບຄັບ. ພຸ້ນນະ ຕຳ ຕຳທະເລນີ້. ຕຳທະເລເນາະ. ແມ່ນ. ວ້າວ ໂອ້ ຕຳທະເລ. Try to make it across that bridge, but I couldn't. ໃຫ້ລາວກິນ. It's a little slippery. ລອງເບິ່ງດູ ຕຳທະເລນີ້. ເອົາ ວ້າວ. Because he gained weight. ໂອ້ຍ. Hey, hang it over there, Tony. ແຊບ ນົວດີ Spicy. ໂອ້ຍ. ເຜັດເຜັດເດ້. ເຜັດບໍ່? ໂອ້ຍ. A few moments later. ເອົ້າ ຜູ້ໃດກະອີ່ມເບິດແລ້ວມື້ນີ້ ອາຫານກະເບິດ. Oh, I got food coma. ຮະ? Food coma. Food coma ຫວາ? I want to go sleep. Good, go sleep. ດຽວນີ້ກະຖ້າເພິ່ນໄລ່ເງິນເນາະ ວ່າຊິຕົກມາເປັນເທົ່າໃດ ອາຫານພິລຶກພິລ່ຳ. That's good. No, big skin on it. Nick, I still got some of that money. We can go do something. We can go eat something for that. Maybe I'll buy. ມື້ນີ້ພວກເຮົາກໍໄດ້ອອກມາກິນອາຫານແລງຢູ່ຮ້ານ D&T Grill Duck Chicken Pig Fish ຢູ່ຄີມທາງວັງວຽງ. ມື້ນີ້ອາຫານຂອງພວກເຮົາກໍແຊບຫຼາຍເນາະ ມີຫຼາຍສິ່ງຫຼາຍຢ່າງ. ເຈັດຄົນກິນ ຜູ້ໃດກໍອີ່ມເບິດເນາະ. ວິດີໂອນີ້ກໍສະປອນເຊີ ບໍ່ແມ່ນສະປອນເຊີເນາະ ວິດີໂອນີ້ brought to you by ມັກກິນແຊບ. ເພິ່ນກໍໄດ້ເອົາທີເຊີດໃຫ້ເບິດທຸກຄົນໃສ່ເນາະມື້ນີ້ ແລ້ວພວກເຮົາກໍໄດ້ມານັ່ງກິນເຂົ້າຊ່ອງຢູທູບຂອງເພິ່ນ. ອາຫານຫຼາຍສິ່ງຫຼາຍຢ່າງເນາະ ເບິດທຸກສິ່ງ ອອກມາເປັນ Think so, I don't know. 745,000. ບັດນີ້ເຮົາກໍຊິຂໍຈົບ I'm gonna get back to the hotel and I'll ຄລິບນີ້ໄວ້ສ່ຳນີ້ສາກ່ອນເນາະ ແລ້ວກໍເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.